ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງຂ່າວທີ່ມັນເກີດຂຶ້ນຢູ່ໃນ ສປປ ລາວ ໃນປັດຈຸບັນ ທີ່ວ່າເຈົ້າໜ້າທີ່ພາສີໄດ້ລວບໂຕຄົນຕ່າງຊາດທີ່ວ່າມີຄວາມພະຍາຍາມທີ່ຈະລັກລອບຂົນສົ່ງສານເສບຕິດອອກໄປນອກປະເທດ, ແຕ່ວ່າສຸດທ້າຍກໍຖືກລວບຄາສະໜາມບິນ ທ່ານຜູ້ຊົມ. ເຖິງຖ້າຫາກວ່າເຮົາເວົ້າເຖິງການລັກລອບຂົນສົ່ງສານເສບຕິດອອກໄປນອກປະເທດ ໃນປັດຈຸບັນກໍຖືວ່າມີໃຫ້ເຫັນເລື້ອຍໆເນາະ, ກໍຄືໃນຊ່ວງເດືອນພຶດສະພາທີ່ຜ່ານມາ ເກີດເຫດການຢູ່ສາມຄັ້ງ ທີ່ວ່າມີການລັກລອບຂົນສົ່ງສານເສບຕິດອອກໄປນອກປະເທດ ແລະ ສ່ວນຫຼາຍກໍຈະເປັນຄົນຕ່າງປະເທດ ວ່າຈະເປັນໄທແລນ, ມາເລເຊຍເນາະ ທີ່ວ່າມີການລັກລອບຂົນສົ່ງສານເສບຕິດອອກໄປນອກປະເທດ ແລະ ສານເສບຕິດສ່ວນຫຼາຍທີ່ວ່າຈັບໄດ້ເນາະ ຫຼືວ່າທີ່ວ່າມີການຍຶດໄດ້ ສ່ວນຫຼາຍກໍຈະເປັນເຮໂຣອິນ, ເຮໂຣອິນທີ່ວ່າມີການລັກລອບຂົນສົ່ງອອກໄປນອກປະເທດ. ແຕ່ວ່າເນາະ ສຸດທ້າຍກໍຖືກລວບ, ອັນນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຂອງ ສປປ ລາວ ທີ່ວ່າມີການເຂັ້ມງວດໃນການກວດກາຈັບກຸມ. ທ່ານຜູ້ຊົມເຄີຍສົງໄສຄືກັນບໍ່ວ່າ ກຸ່ມຄົນຕ່າງຊາດເຫຼົ່ານີ້ໄປເອົາສິ່ງເສບຕິດຢູ່ນີ້ມາຈາກໃສ? ແລ້ວເປັນຫຍັງກຸ່ມຄົນຕ່າງຊາດເຫຼົ່ານີ້ຈຶ່ງເລືອກທີ່ຈະມາເຮັດອາຊີບນີ້ ທັງໆທີ່ຮູ້ວ່າມັນມີຄວາມສ່ຽງທີ່ອາດຈະຖືກຈັບ ຫຼືວ່າອາດຈະຖືກແບັກລິດ ທີ່ຈະບໍ່ສາມາດເຂົ້າມາໃນປະເທດລາວໄດ້ອີກຕໍ່ໄປ? ແຕ່ເປັນຫຍັງເຂົາເຈົ້າຈຶ່ງເລືອກເຮັດເນາະ? ແລະ ໃນເມື່ອທັງຮູ້ວ່າການທີ່ຈະລຳລຽງດ້ວຍສາຍການບິນນີ້ ມັນມີຄວາມສ່ຽງຢູ່ແລ້ວ, ຍ້ອນວ່າສາຍການບິນນີ້ ກ່ອນທີ່ຈະຂຶ້ນເຄື່ອງບິນ ເຂົາກໍມີການກວດຄົ້ນກະເປົາ ຫຼືວ່າເຄື່ອງສຳພາລະຜູ້ໂດຍສານ ດ້ວຍການເອັກຊະເຣຫຍັງຕ່າງໆ, ມັນກໍມີໂອກາດທີ່ຈະກວດພົບ. ແຕ່ວ່າເນາະ ກຸ່ມຄົນຕ່າງຊາດເຫຼົ່ານີ້ ມັນກໍມີແບບວ່າການຊຸກຊ້ອນແບບລະອຽດນະເນາະ ແບບລຶກລັບ. ບາງຄົນກໍຊຸກຊ້ອນໄປໃນອາຫານປະເພດອາຫານສັດ ຫຼືວ່າເອົາເຈ້ຍເຫຼື້ອມຫໍ່ຫຸ້ມເປັນຢ່າງດີ ເພື່ອທີ່ຈະຫຼີກລ່ຽງ ຫຼືວ່າຫຼົບສາຍຕາຂອງເຈົ້າໜ້າທີ່ ຫຼືວ່າເອັກຊະເຣ ທີ່ວ່າອາດຈະບໍ່ກວດພົບກໍວ່າໄດ້ເນາະ ຖ້າວ່າເອົາເຈ້ຍເຫຼື້ອມໂອບຫັ້ນນະ. ເທົ່າທີ່ເຮົາສັງເກດເບິ່ງໃນຊ່ວງທີ່ຜ່ານມາ ການລັກລອບຂົນສົ່ງສານເສບຕິດຜ່ານສາຍການບິນນີ້ ຖືວ່າມີໃຫ້ເຫັນເລື້ອຍໆ ແລະ ກໍມີການຊຸກເຊື່ອງຊຸກຊ້ອນໄວ້ເປັນຢ່າງດີ ຄືກັບວ່າມີຄວາມຊຳນານ ແລະ ສັນນິຖານວ່າໜ້າຈະມີການເຮັດມາຫຼາຍຄັ້ງແລ້ວ ເບິ່ງຈາກການຊຸກເຊື່ອງຊຸກຊ້ອນຢາເສບຕິດນີ້ນະເນາະ ເພາະວ່າເບິ່ງຄືມີຄວາມຊຳນານ. ຢ່າງເຊັ່ນໃນເຄສນີ້ ໄດ້ກັກໂຕຜູ້ກະທຳຜິດ ແລ້ວກໍຍຶດເຮໂຣອິນນ້ຳໜັກ 2.9 ກິໂລກຣາມ ທີ່ສະໜາມບິນສາກົນວັດໄຕ ເຊິ່ງວ່າເຈົ້າໜ້າທີ່ພາສີ ຂະແໜງກວດກາເຄື່ອນທີ່ ແລະ ປາບປາມການຄ້າຂາຍເຖື່ອນ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ຫຼື ພສປ ກົມພາສີ ໄດ້ປະສານສົມທົບກັບເຈົ້າໜ້າທີ່ພາສີສະໜາມບິນສາກົນວັດໄຕ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ກວດກາດຳເນີນມາດຕະການຕໍ່ຜູ້ກະທຳຜິດ ທີ່ວ່າມີການລັກລອບຂົນສົ່ງສິ່ງທີ່ຜິດກົດໝາຍ ປະເພດເຮໂຣອິນ ຈຳນວນຫ້າຫໍ່ ນ້ຳໜັກ 2.9 ກິໂລກຣາມ ຊຸກເຊື່ອງນຳມາກະເປົາເດີນທາງຂອງຜູ້ໂດຍສານສາຍການບິນໄທ ຖ້ຽວບິນ TG 934 ທັບ ປາຍທາງປະເທດເບວຢ້ຽມ ແລະ ໄດ້ກັກໂຕຜູ້ກະທຳຜິດຈຳນວນໜຶ່ງຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດໄປດຳເນີນຄະດີຕາມລະບຽບຂອງກົດໝາຍເນາະ. ອັນນີ້ກໍຄືວ່າມີການຈັບກຸມຢູ່ທີ່ສະໜາມບິນສາກົນວັດໄຕ ແລະ ຈັບແຕ່ລະຄັ້ງຢູ່ສະໜາມບິນສາກົນວັດໄຕນີ້ ໃນຊ່ວງເດືອນທີ່ຜ່ານມາມີສາມຄັ້ງ ຫ່າງກັນແຄ່ບໍ່ຈັກມື້ເທົ່ານັ້ນ. ແລະ ບັດນີ້ເຮົາມາເບິ່ງເຫດການທີ່ເກີດຂຶ້ນໃນວັນທີ 21 ພຶດສະພາ 2025 ທີ່ຜ່ານມາ, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງອອກເມືອງ ແລ້ວກໍພາກສ່ວນເອັກຊະເຣຂອງສະໜາມບິນສາກົນວັດໄຕ ອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຜູ້ໂດຍສານຈຳນວນສາມໜ່ວຍ, ເຊິ່ງເປັນກະເປົາຂອງຄົນສັນຊາດແອຟຣິກາ ທີ່ສົງໄສວ່າມີສານເສບຕິດໄວ້ໃນຄອບຄອງ. ຜ່ານການກວດກາຕົວຈິງ ພົບເຫັນຢາເສບຕິດປະເພດເຮໂຣອິນຈຳນວນ 13 ຖົງ, ລວມນ້ຳໜັກ 28.5 ກິໂລກຣາມ ທີ່ຊຸກເຊື່ອງໃສ່ຖົງອາຫານສັດ ແລະ ກາເຟສຳເລັດຮູບ ກຽມທີ່ຈະເດີນທາງອອກໄປຕ່າງປະເທດ. ດັ່ງນັ້ນຈຶ່ງໄດ້ຍຶດຂອງກາງ ແລະ ກໍຜູ້ຕ້ອງຫາຈຳນວນໜຶ່ງຄົນໄປມອບໃຫ້ເຈົ້າໜ້າທີ່ຕຳຫຼວດ 303 ກະຊວງປ້ອງກັນຄວາມສະຫງົບ ໄປດຳເນີນຄະດີຕໍ່ຕາມຂັ້ນຕອນຂອງກົດໝາຍ. ຫຼັງຈາກທີ່ມີການຈັບກຸມໃນເມື່ອວັນທີ 21 ພຶດສະພາ 2025, ຖັດມາວັນທີ 22 ພຶດສະພາ 2025 ທີ່ຜ່ານມາ, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ພ້ອມກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ ແລະ ເຈົ້າໜ້າທີ່ກວດຄົນເຂົ້າເມືອງອອກເມືອງ ແລະ ພາກສ່ວນເອັກຊະເຣຂອງສະໜາມບິນອາຄານສາກົນ ສປປ ລາວ ໄດ້ກວດກະເປົາເດີນທາງຂອງຄົນສັນຊາດບຸກກາລີ ທີ່ສົງໄສວ່າມີສານເສບຕິດ. ຜ່ານການກວດກາຕົວຈິງ ພົບສານເສບຕິດປະເພດເຮໂຣອິນຈຳນວນ 14 ຖົງ, ນ້ຳໜັກ 14 ກິໂລກຣາມ ທີ່ຊຸກເຊື່ອງໃນຖົງອາຫານສັດ, ຖົງກາເຟສຳເລັດຮູບ ທີ່ຈະເດີນທາງອອກໄປຕ່າງປະເທດ. ດັ່ງນັ້ນເນາະ ຈຶ່ງໄດ້ນຳຂອງກາງ ແລະ ຜູ້ຖືກຫາດັ່ງກ່າວ ມອບໃຫ້ເຈົ້າໜ້າທີ່ຕຳຫຼວດ 303 ກະຊວງປ້ອງກັນຄວາມສະຫງົບໄປດຳເນີນຄະດີຕໍ່ຕາມຂັ້ນຕອນຂອງກົດໝາຍ. ເຊິ່ງຫຼັງຈາກທີ່ມີການຈັບກຸມໃນເມື່ອວັນທີ 21 ກັບວັນທີ 22 ທີ່ຜ່ານມາ, ຖັດມາອີກ 5 ມື້ ຈົນເຖິງວັນທີ 27 ພຶດສະພາ 2025 ທີ່ຜ່ານມາ, ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງອອກເມືອງ ແລະ ພາກສ່ວນທີ່ກ່ຽວຂ້ອງຢູ່ສະໜາມບິນວັດໄຕ ໄດ້ພ້ອມກັນກວດກາກະເປົາເດີນທາງຈຳນວນຫົກໜ່ວຍ ທີ່ວ່າເປັນຂອງນັກທ່ອງທ່ຽວຊາວມາເລເຊຍຈຳນວນສາມຄົນ ທີ່ສົງໄສວ່າມີສານເສບຕິດໄວ້ໃນຄອບຄອງ. ເຊິ່ງວ່າຜ່ານການກວດກາຕົວຈິງ ໄດ້ພົບເຫັນສິ່ງທີ່ຜິດກົດໝາຍປະເພດກັນຊາຈຳນວນ 103 ຖົງ ນ້ຳໜັກ 86 ກິໂລກຣາມ ທີ່ຊຸກເຊື່ອງໃນກະເປົາເດີນທາງ, ເຊິ່ງວ່າກຳລັງຈະເດີນທາງອອກໄປຕ່າງປະເທດ, ປາຍທາງທີ່ຈະໄປແມ່ນປະເທດເຢຍລະມັນ, ໂດຍຜ່ານສາຍການບິນໄທແອເວ ຖ້ຽວບິນ TG 571. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຍຶດຂອງກາງ ແລະ ຜູ້ຖືກຫາຈຳນວນສາມຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມສະກັດກັ້ນ ແລະ ກໍຕ້ານຢາເສບຕິດ 303 ກະຊວງປ້ອງກັນຄວາມສະຫງົບ ເພື່ອໄປດຳເນີນຄະດີຕໍ່ຕາມກົດໝາຍ. ອັນນີ້ກໍຈະເປັນໃນວັນທີ 27 ເນາະທ່ານຜູ້ຊົມ. ເຊິ່ງຫຼັງຈາກວັນທີ 27 ຖັດມາອີກມື້ໜຶ່ງ ວັນທີ 29 ທ່ານຜູ້ຊົມ, ວັນທີ 29 ຂອງເດືອນພຶດສະພານີ້ແຫຼະ ເວລາປະມານ ທຸ່ມໜຶ່ງເນາະ ຫຼືວ່າປະມານ 7 ໂມງກາງຄືນຂອງລາວ ກໍຄືວ່າເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ, ເຈົ້າໜ້າທີ່ພາສີປະຈຳດ່ານ, ກໍຄືເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ພ້ອມກັບເຈົ້າໜ້າທີ່ປະຈຳດ່ານພາສີສາກົນສະໜາມບິນວັດໄຕ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງອອກເມືອງ ພ້ອມກັບພາກສ່ວນເອັກສະເຣຂອງສະໜາມບິນວັດໄຕອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຜູ້ໂດຍສານ ພາຍຫຼັງສົງໄສວ່າມີສານເສບຕິດໄວ້ໃນຄອບຄອງ. ຜ່ານການກວດກາຕົວຈິງ ພົບເຫັນກະເປົາເດີນທາງຂອງຜູ້ໂດຍສານຈຳນວນສອງໜ່ວຍ ສີເທົາ ແລະ ສີດຳ ເຊິ່ງເປັນຂອງຜູ້ໂດຍສານຊາຍ ຄົນສັນຊາດເນເທີແລນ ອາຍຸ 70 ປີ. ຜ່ານການກວດກາຕົວຈິງ ພົບເຫັນຜ້າຫົ່ມທີ່ມີໄສ້ເປັນແຜ່ນເຄືອບດ້ວຍເຈ້ຍເຫຼື້ອມ. ຈາກນັ້ນຈຶ່ງໄດ້ແກະເບິ່ງ ພົບເຫັນສານເສບຕິດປະເພດເຮໂຣອິນ ນ້ຳໜັກ 5.8 ກິໂລກຣາມ ທີ່ຊຸກເຊື່ອງໃສ່ໃນກະເປົາເດີນທາງ ທີ່ກຽມອອກໄປຕ່າງປະເທດ ໂດຍຜ່ານສາຍການບິນຫວຽດນາມແອລາຍ ຖ້ຽວບິນ VN 920. ດັ່ງນັ້ນ ຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາມອບໃຫ້ເຈົ້າໜ້າທີ່ຕຳຫຼວດ 303 ໄປດຳເນີນຄະດີຕໍ່ຕາມກົດໝາຍ. ແລະ ນີ້ກໍຈະເປັນເຫດການທີ່ວ່າມີການຈັບກຸມກຸ່ມຄົນຕ່າງຊາດທີ່ວ່າມີຄວາມພະຍາຍາມທີ່ຈະລັກລອບຂົນສົ່ງສານເສບຕິດອອກໄປຕ່າງປະເທດ ໂດຍຜ່ານສາຍການບິນເນາະ ແລະ ແຕ່ລະເຫດການນີ້ກໍຄືວ່າຢູ່ພາຍໃນ 10 ມື້ ມີການຈັບກຸມໄດ້ສີ່ກໍລະນີ ທີ່ວ່າຈະມີການລັກລອບຂົນສົ່ງອອກໄປຕ່າງປະເທດເນາະ ວ່າຈະເປັນໃນວັນທີ 21 ວັນທີ 22 ວັນທີ 27 ວັນທີ 29 ຫ່າງກັນບໍ່ພໍເທົ່າໃດມື້ເທົ່ານັ້ນເນາະ. ອັນນີ້ກໍຈະສື່ໃຫ້ເຫັນວ່າມັນຈະມີການລັກລອບຂົນສົ່ງແບບທຸກໆມື້ເລີຍເນາະ. ມັນກໍອາດຈະມີວ່າບາງເຄສກໍອາດຈະຈັບໄດ້, ບາງເຄສກໍອາດຈະຈັບບໍ່ໄດ້, ກໍອາດຈະຫຼຸດລອດສາຍຕາເຈົ້າໜ້າທີ່ໄປເນາະ, ມັນກໍຈະມີແບບນີ້. ແຕ່ໃນເຄສນີ້ກໍຕ້ອງຊົມເຊີຍເຈົ້າໜ້າທີ່ຂອງ ສປປ ລາວ ທີ່ວ່າມີການກວດກາ ແລະ ກໍມີການຈັບກຸມໄດ້ເນາະ. ອັນນີ້ຖືວ່າຊົມເຊີຍ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າການນຳສະເໜີຂອງເຮົາມີສາລະ ຫຼືວ່າມີປະໂຫຍດ, ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ແຕ່ຂໍໃຫ້ສະແດງຄວາມເຫັນຢ່າງສຸພາບເນາະ, ເຄົາລົບໃຫ້ກຽດເຊິ່ງກັນແລະກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.